ອ້າວ ສະບາຍດີທຸກທ່ານ ສະບາຍດີຕອນເຊົ້າເນາະ. ມື້ນີ້ກະເປັນຕອນເຊົ້າທີ່ອາກາດສົດຊື່ນເນາະ ຫຼັງຈາກທີ່ວ່າມີຝົນຕົກໂປຍປາຍລົງມາ, ແຕ່ວ່າໃນຊ່ວງນີ້ກະຖືວ່າຝົນເຊົາແລ້ວເນາະ. ທ່ານຈະເຫັນໄດ້ເຖິງພູຜາ ແລະກະມີແມ່ນ້ຳຊອງເນາະ ທີ່ວ່າໄຫຼຜ່ານ ຖືວ່າງາມຫຼາຍເນາະ. ໂອເຄ ມື້ນີ້ເຮົາຈະມີໂປຣແກຣມໄປທ່ຽວກັນເນາະ ນັ້ນກະຄືແຜນທີໜຶ່ງຂອງເຮົາກະຄືຈະໄປຂີ່ເຮືອລ່ອງແພເນາະ ຈາກຈຸດສູງໆເນາະ ລົງມາລຸ່ມເນາະ ຂີ່ເຮືອລ່ອງແພຕາມສາຍນ້ຳຊອງ ແລະນອກຈາກນັ້ນເຮົາກໍຈະໄປຖ່າຍຮູບຢູ່ທີ່ຂົວ ຂົວທີ່ວ່າເປັນສີຟ້າ ສີຫຍັງຕ່າງໆນັ້ນແຫຼະເນາະ. ແລະໂປຣແກຣມທີສອງເຮົາກໍຈະໄປທາງເສັ້ນທາງ 13 ເໜືອຂຶ້ນໄປ ມັນຈະມີພູຜາຫອມເນາະ ແລ້ວກໍຈະມີລົດໄຟ ເຂົາເຈົ້າເຮັດລາງລົດໄຟຢູ່ທາງໄປນັ້ນພ້ອມ. ສະນັ້ນໂປຣແກຣມນີ້ເຮົາຈະໄປມື້ນີ້. ສຳລັບການໄປ ຖ້າທ່ານໄດ້ມາທ່ຽວທີ່ວັງວຽງເນາະ ຂ້າພະເຈົ້າຂໍແນະນຳກໍຄືການແຕ່ງໂຕຕ້ອງແມ່ນແບບຟຣີສະໄຕເນາະ ແບບງ່າຍໆ ງ່າຍໆ ໄປມາສະດວກສະບາຍ ບໍ່ຕ້ອງເກະກະຫຍຸ້ງຍາກອີ່ຫຍັງຕ່າງໆ. ເອົາ ເຮົາໄປກັນເລີຍ. ຈະໄປທ່ຽວກ່ຽວກັບຖ້ຳຜາລົມເນາະ ແລ້ວກະໄປເບິ່ງທີ່ວ່າຂົວກຳລັງເຮັດໃໝ່ ທີ່ວ່າສ້າງແລ້ວ ຖືວ່າເປັນຂົວທີ່ງາມເນາະ ຄືຂົວສີຟ້າ ແລະ ຂົວສີແດງນັ້ນເອງ. ເຮົາໄປກັນເລີຍ. ທີ່ທ່ານເຫັນເປັນຂົວ ເປັນເສົາຢູ່ຫັ້ນ ແມ່ນຂົວລົດໄຟລາວຈີນເນາະ ຢູ່ທີ່ເຂດວັງວຽງ. ອັນນີ້ກໍແມ່ນເປັນເສັ້ນທາງລົດໄຟເບິດແລ້ວເນາະນີ້ນະ. ບາງບ່ອນກໍໄດ້ວາງເສົາເປັນທີ່ຮຽບຮ້ອຍແລ້ວເນາະ. ມີຝົນຕົກໂປຍປາຍເນາະ ຝົນຕົກ ຫຼັງຈາກຝົນຕົກແລ້ວກໍເຮັດໃຫ້ໝອກຂຶ້ນ ເບິ່ງແລ້ວງາມຫຼາຍ. ທຸກທ່ານ. ເສັ້ນທາງນີ້ແຫຼະແມ່ນເສັ້ນທາງທີ່ວ່າເຮົາຈະມຸ່ງໜ້າຂຶ້ນໄປທີ່ເມືອງຫຼວງພະບາງພຸ້ນເນາະ ແລ້ວກະຈະໄປແຍກຢູ່ພູຄູນ ກໍຈະໄປທາງຊຽງຂວາງ ຖ້າພັດໄປທາງເບື້ອງຂວາມືເນາະ ແມ່ນໄປທາງເຂດພາກເໜືອ. ອັນນີ້ແມ່ນຖະໜົນ 13 ໃຕ້ ເປັນເສັ້ນທາງເກົ່າເນາະ. ແຕ່ຖ້າວ່າໂຄງການເສັ້ນທາງດ່ວນລະຫວ່າງວຽງຈັນຈົນຮອດພຸ້ນເນາະ ຊາຍແດນຈີນສຳເລັດແລ້ວ ກະຈະເປັນອີກທາງເລືອກໜຶ່ງໃນການເດີນທາງໄປສູ່ພາກເໜືອນັ້ນເອງ. ໂອ້ ຄືວ່າງາມແທ້ເດ້ເນາະ ສະອອນນີ້ເນາະ. ເບິ່ງພູຜາເນາະ ແລ້ວກະມີຜູ້ຄົນມາເຮັດໄຮ່ເຮັດນາໃສ່ ຄືກັນກັບຕອນຍັງນ້ອຍ ສະໄໝແອບແຕ້ມຮູບເນາະ ແຕ້ມຮູບທຳມະຊາດ ຄືໃນຝັນເລີຍນະ. ງາມຫຼາຍ. ໂອ້ຍ ງາມຫຼາຍເດີ ແມ່ນໃຜໄດ້ມາທ່ຽວກໍມີໂອກາດມາເດີ ອາກາດນີ້ສຸດຍອດເນາະ ອາກາດນີ້ນະ ຍອມຮັບແທ້ໆເນາະ. ມີຝົນຕົກໂປຍປາຍໜ້ອຍໜຶ່ງເນາະ. ເບິ່ງຄົນມາທ່ອງທ່ຽວຫຼາຍແທ້ຫຼາຍວ່າ ລົດຕິດຍາວຢຽດ. າໄປພຸ້ນນະ ສິວເດີຈ້າເອີຍ. ສະບາຍດີຜູ້ສາວ ງາມແທ້. ຜາຫອມ ມີທັງທຳມະຊາດ ເປັນທົ່ງໄຮ່ທົ່ງນາ ມີພູຜາ ມີກະຕູບນ້ອຍ ລຽນໃສ່ຫຼາຍ ງາມຫຼາຍເນາະ. ຫ້ວຍນ້ຳລຳທານ. ອອກຈາກຜາຫອມ ຕອນນີ້ເຮົາກໍມາທີ່ຖ້ຳລົມເນາະ ເຊິ່ງເປັນບ່ອນທ່ອງທ່ຽວທາງນ້ຳຊອງ ແລະກະພູຜາ. ເບິ່ງຜູ້ຄົນຂາຍເຄື່ອງຂາຍຂອງ ຂອງກິນມີແຕ່ສົດໆເນາະ. ຜູ້ຄົນກໍມາທ່ຽວ ສຳລັບມື້ນີ້ກໍຍັງຖືວ່າຍັງຄ່ອນຂ້າງຫຼາຍເນາະ. ແລ້ວຂ້າພະເຈົ້າຊິຍ່າງຂ້າມຂົວໄມ້ແຫ່ງນີ້ເພື່ອໄປອີກຢູ່ຝັ່ງນັ້ນເນາະ ໄປຊອກນັ່ງຫຼິ້ນກ່ອນຢູ່ແຖວນັ້ນແຫຼະ. ຂ້າພະເຈົ້າຄິດວ່າຊິຂີ່ເຮືອຫຼິ້ນແດ່ນີ້ແຫຼະ. ມາເດີ ມາຫຼິ້ນນ້ຳນຳກັນເດີ. ເອົາ ມື້ນີ້ຂ້າພະເຈົ້າຊິໄປທີ່ບ່ອນຂົວສີຟ້າເນາະ ເຊິ່ງເປັນຂົວເຮັດໃໝ່ ທີ່ວ່າງາມກັບທຳມະຊາດເນາະ. ຊ່ວງນີ້ຝົນຕົກໜັກເນາະ ບໍ່ຮູ້ວ່າຊິໄດ້ຂີ່ເຮືອໄດ້ຫຼືບໍ່ລະເນາະ. ອັນນີ້ແມ່ນຂົວສີຟ້າເຈົ້າ ຍ່າງຂ້າມນ້ຳຊອງເພື່ອໄປຫຼິ້ນຖ້ຳ. ທຳມະຊາດສົດຊື່ນຫຼາຍ. ນັ້ນແມ່ນສະພານສີຟ້າ. ບັງເອີນເຮົາມາຊ່ວງນີ້ ພໍດີຖືກຝົນຕົກໜັກຊ້ຳ ວ່າຊິຂີ່ເຮືອກະຄືຊິຍາກອັນນີ້ນະ ລໍຖ້າໃຫ້ຝົນເຊົາໜ້ອຍໜຶ່ງກ່ອນນະ. ມັນເປັນຂົວທີ່ເຂົາເຈົ້າຍ່າງຂ້າມໄປຫຼິ້ນ ມີຖ້ຳມີຫຍັງພ້ອມເນາະ ໄປແນວທາງນັ້ນ ງາມເນາະ. ຝົນຕົກໜັກເອີຍ ຝົນຕົກໜັກເອີຍ. ໂອ້ ເສຍດາຍຝົນຕົກເນາະ. ຄັນຝົນບໍ່ຕົກນີ້ຊິຂີ່ເຮືອພາຊົມວິວແຄມນ້ຳຊອງໃຫ້ທຸກທ່ານໄດ້ເບິ່ງໃຫ້ເຫັນເນາະ. ອັນນີ້ກໍຝົນຕົກ ແຕ່ວ່າໃຈເອົາເນາະ ເພາະຢາກໃຫ້ທຸກທ່ານທີ່ຍັງບໍ່ທັນໄດ້ເຄີຍມາ ໄດ້ເບິ່ງໄດ້ຊົມພາບທິວທັດທຳມະຊາດບ້ານເມືອງເຮົາ ຍັງອຸດົມສົມບູນຫຼາຍ. ແຕ່ຕໍ່ໄປກໍບໍ່ແນ່ເນາະ ຖ້າຫາກວ່າມີການສ້າງສາພັດທະນາຫຼາຍໂດຍທີ່ບໍ່ຖືກຈຸດເນາະ. ອັນນີ້ທຸກທ່ານ ຄືເຮົາໄດ້ຍ່າງມາທີ່ກາງຂົວແລ້ວເນາະ. ທ່ານສາມາດເຫັນໄດ້ ໂອ້ ວ່າງາມແທ້ເນາະ ອາກາດສົດຊື່ນແທ້ໆ ໂອໂຊນທັງ ຕັບໄຕໄສ້ພຸງປອດ ຖືວ່າອຸດົມສົມບູນເນາະ ຫັນໃຈສະດວກສະບາຍແທ້ໆເນາະ. ນີ້ ເອົາ ເຖິງບໍ່ໄດ້ຂີ່ເຮືອຕາມແຜນການເນາະ ກະຊິຖ່າຍເອົາບັນຍາກາດແບບນີ້ໃຫ້ທຸກທ່ານໄດ້ເບິ່ງເອົາຊະເນາະ. ໂອກາດໜ້າໄດ້ມາໃໝ່ ຂ້າພະເຈົ້າຈັ່ງຊິພາຍເຮືອຂີ່ເລາະຫຼິ້ນຕາມແຄມນ້ຳຊອງເນາະ. ໃຈເອົາບໍ່ທຸກທ່ານ? ເພື່ອຢາກໄດ້ພາບບັນຍາກາດມາໃຫ້ທຸກທ່ານໄດ້ເບິ່ງເນາະ. ຢາກໃຫ້ບອກວ່າມັນງາມ ມັນສົມບູນແບບຫຼາຍເນາະ. ຍັງຄົງຮັກສາໄວ້ໄດ້ດີຫຼາຍ ທຳມະຊາດເຂດວັງວຽງເຮົານີ້ເນາະ. ເປັນແຜ່ນດິນເງິນແຜ່ນດິນຄຳແທ້ໆ ສະຖານທີ່ທ່ອງທ່ຽວທາງທຳມະຊາດເນາະ. ໃຜມີໂອກາດໄດ້ມາກະມາທ່ຽວໄດ້ເນາະ ຫຼືວ່າຊິໃຫ້ຂ້າພະເຈົ້າພາມາກະຍິນດີເດີ. ເອົາ ຂ້າພະເຈົ້າຊິລົງໄປລຸ່ມກ່ອນມື້ນີ້ນະ ຝົນຕົກແຮງລະ. ແຜນຕໍ່ໄປນີ້ຄິດວ່າຊິໄປທາງດ່ວນເນາະ ບໍ່ຮູ້ວ່າຊິເປັນຈັ່ງໃດລະ ຝົນຕົກແບບນີ້ ວ່າເພິ່ນຊິໃຫ້ຂຶ້ນໄປບໍ່ ແຕ່ວ່າໄປເບິ່ງຕົວຈິງເນາະ. ຖ້າໄດ້ ຂ້າພະເຈົ້າກໍຊິຄ່ອຍຂັບຣີວິວໄປ. ເອົາໄປລົດກ່ອນ. ໂອເຄ ຕອນນີ້ເຮົາກໍມາອີກຂົວແຫ່ງໜຶ່ງເນາະ. ອັນນີ້ແມ່ນຂົວສີແດງເນາະ ກໍຂ້າມນ້ຳຊອງເຊັ່ນດຽວກັນ. ເຈົ້າ ສຳລັບຄລິບຕໍ່ໄປ ຂ້າພະເຈົ້າຊິໄປຣີວິວທີ່ລົດໄຟລາວຈີນເນາະ ແລ້ວກະເສັ້ນທາງດ່ວນລະຫວ່າງວັງວຽງໄປຫາວຽງຈັນ. ຂ້າພະເຈົ້າຈະຂີ່ໃຫ້ມັນສຸດໄປເລີຍເນາະ. ໂປດຄອຍຕິດຕາມຮັບຊົມເດີ. ແລ້ວຂ້າພະເຈົ້າຈະໄປຣີວິວໃຫ້ໄກເຖິງທີ່ສຸດເນາະ ເທົ່າທີ່ຈະເຖິງໄດ້. ຫວັງວ່າທ່ານຄົງຈະໄດ້ຮັບຄວາມມ່ວນຊື່ນຢ່າງແນ່ນອນເນາະ. ສຳລັບຄລິບນີ້ ຂ້າພະເຈົ້າຂໍຂອບອົກຂອບໃຈຫຼາຍ ສຳລັບທີ່ທ່ານຕິດຕາມໂດຍດີຕະຫຼອດມາ. ຂອບໃຈສຳລັບການກົດໄລ, ກົດແຊ, ກົດຊັບສະໄຄຣບ ແລະ ເຮົາຈະມາພົບກັນໃໝ່ໃນອີກຄລິບໜ້າ ເຊິ່ງເປັນຄລິບມັນແນ່ນອນເນາະ. ສະບາຍດີ.